ຕົວນີ້ແມ່ນການແນະນຳທີ່ຈະຈັດລຽງຄະແນນເນາະ. ສິ່ງທີ່ຄວນຄຳນຶງແມ່ນຄະແນນແຕ່ລະເດືອນ, ນັກຮຽນຈຳນວນແຕ່ລະເດືອນຕ້ອງໃຫ້ມັນກົງກັນເນາະ, ເຮົາຈຶ່ງສາມາດໃຊ້ສູດຕົວນີ້ໄດ້. ກໍລະນີນັກຮຽນອອກແລ້ວ ເຮົາກໍຈົ່ງວາງໄວ້. ກ່ອນອື່ນໝົດ ເຮົາຈະຕ້ອງມາກັອບປີ້ເອົາຫ້ອງ C2 ນີ້ກ່ອນ ໃຫ້ວາງມັນເປັນໂຕທ້າຍ, ປ່ຽນຊື່ມັນເປັນລວມ. ຟາຍລວມນັ້ນນີ້ ເຮົາຈະຕັດຫ້ອງທີ່ບໍ່ຈຳເປັນນີ້ອອກ. ຕັດອອກ. ອອກ ຜິດ. ເຮົາຈະຕັດຫ້ອງທີ່ບໍ່ຈຳເປັນນີ້ອອກເນາະ ດີລີດຕົວນີ້. ຫຼັງຈາກນັ້ນເຮົາເອົາຫ້ອງ C3 ມາຕໍ່ໃສ່. ກັອບປີ້ ເພສດ້ວຍລິ້ງ ຢ່າລືມ ເອົາມາແຕ່ລະເທື່ອຕ້ອງເຮັດແນວນີ້ ເພສດ້ວຍລິ້ງ ໄປຫ້ອງ C ຫ້ອງ C ກໍເຮັດແບບດຽວກັນ. ກັອບປີ້ ເພສດ້ວຍລິ້ງ ຕົວນີ້. ຫຼັງຈາກເອົາສາມຫ້ອງມາຕໍ່ໃສ່ກັນແລ້ວ ທັງໝົດແລ້ວ ບັດນີ້ເຮົາມາຈັດຫ້ອງໜຶ່ງ ບັດນີ້ນະ C1 ເຮົາມານັບຈຳນວນຂອງຕົວອັກສອນຂອງມັນເນາະ. ຕົວ ກ ໄກ່ ນີ້ມີຈັກໂຕ? ໜຶ່ງ ສອງ ສາມ ທັງໝົດມີສາມໂຕ. ເຮົາຈະຕ້ອງເອົາມາເຂົ້າຫ້ອງລວມນີ້ສາມໂຕຄືກັນ. ເຮົາຈະວາງເປັນຄົນສຸດທ້າຍ ວາງແນວນີ້. ຕົວນີ້ເປັນຜູ້ ກ ໄກ່ ສຸດທ້າຍຂອງຫ້ອງສອງ ສະນັ້ນເຮົາຕ້ອງມາເອົາມາຕໍ່ໃສ່ບ່ອນນີ້ ເພື່ອເປັນການບໍ່ເຮັດໃຫ້ອັນນັ້ນເນາະ. ໜຶ່ງ ສອງ ສາມ ອິນເສີດ ແນວນີ້. ແລ້ວເຮົາກໍໄປເອົາຈຳນວນນີ້ມາ ສາມຄົນນີ້ມາ ກັອບປີ້ ກໍມາວາງໃສ່ໂດຍການລິ້ງຄືເກົ່າ. ອັນນີ້ບໍ່ໄດ້ເອົາຈຳນວນເນາະ ດຽວລິ້ງໃໝ່. ກັອບປີ້ໃໝ່. ຕົວນີ້ລິ້ງມາໃສ່ ກ ໄກ່ ສຳເລັດແລ້ວ. ຄ ຄວາຍ ບາດນີ້ນະ ມັນມີ ຄ ຄວາຍ. ເຮົາກໍແຊກໃສ່ບ່ອນນີ້ກໍໄດ້ ແຕ່ຕົວນີ້ມັນຈະເຂົ້າມາອັດຕະໂນມັດ ເຮົາຕ້ອງໄດ້ລົບຄ່າມັນອອກກ່ອນ ເພື່ອແຊກເອົາຫ້ອງໃສ່. ຕົວນີ້ຈະເປັນຫ້ອງເປົ່າ ເຮົາກໍມາກັອບເອົາຕົວ ຄ ຄວາຍ ຂອງຫ້ອງນີ້ໄປ. ເພສດ້ວຍລິ້ງ ແຕ່ລະໂຕແມ່ນໃຫ້ເຮັດແນວນີ້ກ່ອນເນາະ ຖືວ່າສຳເລັດ. ສົມມຸດເຮົາໃສ່ໝົດ ສົມມຸດວ່າຫ້ອງໜຶ່ງເຮົາເອົາມາໃສ່ໝົດແລ້ວເນາະ. ການຈັດລຽງພະຍັນຊະນະປະສົມກໍຄືກັນ ເຮັດຄືກັນກັບອັນໂຕຈັດລຽງຢູ່ປະຫວັດຫັ້ນເນາະ. ຄັນບໍ່ໝັ້ນໃຈແລ້ວກໍແມ່ນໃຫ້ນັບຄືນຄືເກົ່າ. ປະຫວັດກັບຄະແນນຕ້ອງໃຫ້ມັນຈຳນວນເທົ່າກັນ ຄືກັນ ມັນຈຶ່ງສາມາດອັນນັ້ນໄດ້ ຂໍ້ມູນມັນຈຶ່ງບໍ່ຜິດພາດ ຜິດດຽງ. ດຽວຄະແນນເປັນຂອງຜູ້ໜຶ່ງ ແລະ ປະຫວັດເປັນຂອງຜູ້ໜຶ່ງ ກໍເຮົາເຮັດບໍ່ອັນຄືກັນຫັ້ນເນາະ. ບັດນີ້ສົມມຸດວ່າໃນກໍລະນີທີ່ວ່າມີນັກຮຽນອອກ ນັກຮຽນອອກ ເຮົາກໍໃສ່ ສົມມຸດວ່າທ້າວພຸດສະດີນີ້ອອກ ເຮົາກໍໃສ່ໝາກສູນໃຫ້ມັນເລີຍ ສູນໄວ້ເນາະ. ເວລາເຮົາໄປກັອບເອົາຢູ່ຫ້ອງຕາຕະລາງ ຕາຕະລາງເດືອນຫັ້ນມາ ເຮົາກໍກັອບເອົາແຕ່ທ້າວພູຄຳນີ້ມາ ຫານາງແຟນຕາ ຫາທ້າວພູຄຳນີ້ ກັອບເອົາຄະແນນຂອງເທົ່ານີ້ມາກ່ອນ. ຫຼັງຈາກນັ້ນເຮົາຈຶ່ງມາເວັ້ນວ່າງ ໄປກັອບອີກບັດໜຶ່ງ ເພື່ອມາວາງໃສ່ນີ້. ເຮົາມາເວັ້ນວ່າງຂອງທ້າວພູຄຳໄວ້ ກໍມີແຕ່ແນວນັ້ນ ຖືວ່າສຳເລັດ.